ລັດຖະບານໃຫ້ຮີບຮ້ອນເຈລະຈາຫາແຫຼ່ງນ້ຳມັນໃໝ່ ເພື່ອນຳເຂົ້າມາສະໜອງສັງຄົມໃຫ້ທົ່ວເຖິງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການເລກທີ 350/ຫສນຍ ລົງວັນທີ 18 ມີນາ 2026 ເພື່ອຜັນຂະຫຍາຍມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການຮັບຮອງການຜ່ອນຜັນການປະຕິບັດບາງມາດຕາຂອງກົດໝາຍວ່າດ້ວຍອາກອນຊົມໃຊ້ ແລະ ກົດໝາຍວ່າດ້ວຍພາສີສຳລັບນ້ຳມັນເຊື້ອໄຟ ໂດຍມີເນື້ອໃນດັ່ງນີ້: ໜຶ່ງ, ເຫັນດີຮັບຮອງການຜ່ອນຜັນການປະຕິບັດບາງມາດຕາຂອງກົດໝາຍວ່າດ້ວຍອາກອນຊົມໃຊ້ ມາດຕາ 15 ອັດຕາອາກອນຊົມໃຊ້ ແລະ ກົດໝາຍວ່າດ້ວຍພາສີ ມາດຕາ 178 ການປ່ຽນແປງສາລະບານ ມາດຕາ 178 ການປ່ຽນແປງສາລະບານສິນຄ້າ ແລະ ອັດຕາພາສີ ຄື ສູນ ອັດຕາອາກອນຊົມໃຊ້ນ້ຳມັນກາຊວນ 0 ສ່ວນຮ້ອຍ ຫາ 21 ສ່ວນຮ້ອຍ, ອັດຕາອາກອນຊົມໃຊ້ນ້ຳມັນແອັດຊັງທຳມະດາ 0 ສ່ວນຮ້ອຍ ຫາ 31 ສ່ວນຮ້ອຍ, ອັດຕາພາສີຂາເຂົ້າ ແລະ ອັດຕາອາກອນຊົມໃຊ້ສຳລັບນ້ຳມັນແອັດຊັງພິເສດ ແລະ ພື້ນຖານການຄິດໄລ່ລາຄານຳເຂົ້າ CIF ອັນດຽວກັນກັບນ້ຳມັນແອັດຊັງທຳມະດາ ແລະ ຂາຍໃນລາຄານ້ຳມັນແອັດຊັງທຳມະດາ ເພື່ອເຮັດໃຫ້ການສະໜອງນ້ຳມັນແອັດຊັງມີພຽງພໍສຳລັບຄ່າຍອດສານມາກເກີ ແມ່ນໃຫ້ຢຸດເກັບຊົ່ວຄາວ. ກຳນົດເວລາການຜ່ອນຜັນການປະຕິບັດບາງມາດຕາຂອງກົດໝາຍວ່າດ້ວຍອາກອນຊົມໃຊ້ ແລະ ກົດໝາຍວ່າດ້ວຍພາສີດັ່ງກ່າວ ຮອດວັນທີ 30 ມິຖຸນາ 2026. ສອງ, ຫຼັງຈາກໃຫ້ປະເມີນສະພາບຕົວຈິງ, ຖ້າສະພາບລາຄານ້ຳມັນເຊື້ອໄຟກັບຄືນສູ່ສະພາບປົກກະຕິ, ໃຫ້ປະຕິບັດຕາມກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ, ມອບໃຫ້ກະຊວງການເງິນ ສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດການຜ່ອນຜັນການປະຕິບັດບາງມາດຕາດັ່ງກ່າວ. ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຮັບມື ແລະ ຮັບປະກັນການສະໜອງນ້ຳມັນເຊື້ອໄຟຕໍ່ຄວາມຕ້ອງການພາຍໃນ ແລະ ຢັບຢັ້ງການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ ຄື ຄົ້ນຄວ້າທາງເລືອກ ແລະ ເຈລະຈາການນຳເຂົ້ານ້ຳມັນເຊື້ອໄຟຈາກປະເທດສົ່ງອອກນ້ຳມັນເຊື້ອໄຟທີ່ມີເງື່ອນໄຂ ເປັນຕົ້ນ ປະເທດເພື່ອນມິດຍຸດທະສາດ ແລະ ປະເທດຄູ່ຮ່ວມການຄ້າອື່ນໆຂອງ ສປປ ລາວ ທີ່ມີເງື່ອນໄຂຕາມຄວາມເໝາະສົມ. ສືບຕໍ່ຄົ້ນຄວ້າການປັບປຸງໂຄງສ້າງລາຄານ້ຳມັນເຊື້ອໄຟ ທີ່ເຫັນວ່າຍັງສາມາດຕັດອອກຈາກໂຄງສ້າງລາຄານ້ຳມັນເຊື້ອໄຟ ກໍໃຫ້ຕັດອອກ ເພື່ອຮັບປະກັນບໍ່ໃຫ້ລາຄານ້ຳມັນເຊື້ອໄຟສືບຕໍ່ເພີ່ມສູງຂຶ້ນ. ພ້ອມດຽວກັນນີ້, ໃຫ້ຄົ້ນຄວ້າຄວາມເປັນໄປໄດ້ໃນການດັດສົມລາຄານ້ຳມັນເຊື້ອໄຟຈາກງົບປະມານແຫ່ງລັດ ດ້ວຍຮູບການ ແລະ ວິທີການຕ່າງໆ ຕາມຄວາມສາມາດຕົວຈິງ. ຊຸກຍູ້ສົ່ງເສີມການນຳໃຊ້ພາຫະນະທີ່ໃຊ້ພະລັງງານທົດແທນ ເປັນຕົ້ນ ລົດໄຟຟ້າ ແລະ ກົນຈັກທີ່ໃຊ້ໄຟຟ້າທົດແທນພາຫະນະທີ່ໃຊ້ນ້ຳມັນເຊື້ອໄຟໃຫ້ຫຼາຍຂຶ້ນ. ຄົ້ນຄວ້ານະໂຍບາຍ ແລະ ມາດຕະການຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟໃນການຂົນສົ່ງ ແລະ ການເດີນທາງ ດ້ວຍການເພີ່ມທະວີການສື່ສານທາງອອນລາຍ ແລະ ການປະຕິບັດໜ້າທີ່ຢູ່ສະຖານທີ່ເຮັດວຽກຕາມເງື່ອນໄຂ ແລະ ຄວາມເໝາະສົມ. ຕິດຕາມສະພາບການສະໜອງ, ການເໜັງຕີງຂອງລາຄານ້ຳມັນເຊື້ອໄຟຢູ່ຕະຫຼາດໂລກ ແລະ ຄວາມຕ້ອງການນ້ຳມັນເຊື້ອໄຟຢູ່ພາຍໃນປະເທດ ເພື່ອກຽມພ້ອມມາດຕະການຮັບມື ແລະ ແກ້ໄຂຢ່າງທັນການ. ຄົ້ນຄວ້າ ແລະ ກຽມຄວາມພ້ອມມາດຕະການຮັບມື ແລະ ແກ້ໄຂຂອງຂະແໜງການກ່ຽວຂ້ອງຕ່າງໆ ຕໍ່ຜົນກະທົບຈາກສະພາບການຂາດແຄນ ແລະ ການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ ທີ່ຈະກະທົບຕໍ່ລາຄາສິນຄ້າອື່ນໆ ກໍຄືການເພີ່ມຂອງອັດຕາເງິນເຟີ້. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.